ຄະນະຜູ້ແທນກະຊວງປ້ອງກັນຄວາມສະຫງົບລາວ-ຈີນ ເຂົ້າຮ່ວມກອງປະຊຸມພົບປະແລກປ່ຽນເຂດເສດຖະກິດພິເສດສາມຫຼ່ຽມຄຳ. ວັນທີ 3 ກຸມພາ 2026 ຄະນະຜູ້ແທນກະຊວງປ້ອງກັນຄວາມສະຫງົບລາວ ແລະ ຈີນ ນຳໂດຍທ່ານ ພົນຈັດຕະວາ ກອງສະຫວັດ ບຸນລ້ຽງ ຫົວໜ້າກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຫຼິວ ຈົງອີ ຜູ້ຊ່ວຍລັດຖະມົນຕີກະຊວງປ້ອງກັນຄວາມສະຫງົບສາທາລະນະລັດປະຊາຊົນຈີນ ໄດ້ເຂົ້າຮ່ວມກອງປະຊຸມ, ຢ້ຽມຢາມ ແລະ ພົບປະແລກປ່ຽນຢູ່ທີ່ກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດພິເສດສາມຫຼ່ຽມຄຳ, ມີທ່ານ ພັນເອກ ອະນຸສິນ ສັກປະເສີດ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດພິເສດສາມຫຼ່ຽມຄຳພ້ອມຄະນະໃຫ້ການຕ້ອນຮັບ. ທ່ານ ພັນເອກ ອະນຸສິນ ສັກປະເສີດ ໄດ້ລາຍງານຕໍ່ກອງປະຊຸມຄະນະຜູ້ແທນສອງກະຊວງປ້ອງກັນຄວາມສະຫງົບລາວ-ຈີນວ່າ ເຂດເສດຖະກິດພິເສດສາມຫຼ່ຽມຄຳ ເປັນເມືອງໃໝ່ທີ່ມີເສດຖະກິດຂະຫຍາຍຕົວກ້າວກະໂດດ, ດັ່ງນັ້ນຈຶ່ງເປັນຈຸດຫຼໍ່ແຫຼມທີ່ຈະເກີດມີປາກົດການຫຍໍ້ທໍ້ຫຼາຍ ຖ້າທຽບໃສ່ເມືອງອື່ນໆ ເຊັ່ນ ບັນຫາສໍ້ໂກງທາງໂທລະຄົມ, ເຂົ້າເມືອງຜິດກົດໝາຍ, ຄ້າແຮງງານ, ຄ້າມະນຸດ, ມົ້ວສຸມຢາເສບຕິດ, ຂີ້ລັກງັດແງະ, ສໍ້ໂກງຊັບ, ປ່ອຍເງິນກູ້, ໜີ້ສິນນອກລະບົບ, ບັນຫາຄາດຕະກຳ, ປຸ້ນຊິງຊັບ, ຈັບໂຕຮຽກຄ່າໄຖ່ ແລະ ອື່ນໆ. ຍ້ອນສາເຫດດັ່ງກ່າວ, ໃນວັນທີ 9 ມີນາ 2023 ກະຊວງປ້ອງກັນຄວາມສະຫງົບ ໄດ້ປັບປຸງຍົກລະດັບດ້ານກົງຈັກ ແລະ ພາລະບົດບາດຂອງກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດພິເສດສາມຫຼ່ຽມຄຳ ເປັນກອງບັນຊາການເອກະລາດ ຂຶ້ນກັບກະຊວງປ້ອງກັນຄວາມສະຫງົບໂດຍກົງ. ນັບແຕ່ນັ້ນມາ, ການຮ່ວມມືກັບເຈົ້າໜ້າທີ່ຈາກສູນກາງ ແລະ ທ້ອງຖິ່ນ, ເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ນຳໃຊ້ມາດຕະການທາງດ້ານກົດໝາຍຢ່າງເຂັ້ມງວດ, ຮ່ວມກັນດຳເນີນການມ້າງກຸ່ມແກ້ງເຄື່ອນໄຫວສໍ້ໂກງຊັບທາງໂທລະຄົມໄດ້ທັງໝົດ 18 ຄັ້ງ, ສາມາດກັກຕົວຜູ້ຖືກສົງໄສສໍ້ໂກງຊັບໂທລະຄົມໄດ້ທັງໝົດ 2,788 ຄົນ, ຍິງ 496 ຄົນ, ລວມມີ 27 ສັນຊາດ. ໃນນີ້ເປັນຄົນສັນຊາດຈີນ 1,586 ຄົນ. ນອກນີ້, ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ ກໍໄດ້ມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຢູ່ໃນພື້ນທີ່ຂອງແຂວງນອກເຂດທັງໝົດ 18 ຄັ້ງ, ສາມາດກັກຕົວຜູ້ຖືກສົງໄສສໍ້ໂກງຊັບທາງໂທລະຄົມໄດ້ທັງໝົດ 396 ຄົນ, ຍິງ 171 ຄົນ, ລວມມີສີ່ສັນຊາດ, ເປັນຄົນສັນຊາດຈີນ 77 ຄົນ. ທ່ານ ຫຼິວ ຈົງອີ ຜູ້ຊ່ວຍລັດຖະມົນຕີກະຊວງປ້ອງກັນຄວາມສະຫງົບສາທາລະນະລັດປະຊາຊົນຈີນ ໄດ້ຕີລາຄາສູງຕໍ່ການຮ່ວມມືຂອງສອງກະຊວງປ້ອງກັນຄວາມສະຫງົບລາວ-ຈີນໃນໄລຍະຜ່ານມາ ແລະ ໃຫ້ສືບຕໍ່ຮ່ວມມືຕາມກົນໄກປະສານງານຮ່ວມມືສອງຝ່າຍລາວ-ຈີນ ຈີນ-ລາວ ຢ່າງສະເໝີຕົ້ນສະເໝີປາຍ ແລະ ເລິກເຊິ່ງກວ່າເກົ່າ, ສືບຕໍ່ຮ່ວມມືຕ້ານອາຊະຍາກຳຂ້າມຊາດ, ຮ່ວມມືແກ້ໄຂພົນລະເມືອງຈີນກະທຳຜິດກົດໝາຍຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພົນລະເມືອງລາວທຳຜິດກົດໝາຍຢູ່ສາທາລະນະລັດປະຊາຊົນຈີນ.